ຈາກທີ່ມີງົບຢູ່ 100 USDT ຈະສາມາດປັ່ນຂຶ້ນໄປຮອດ 1000 USDT ໄດ້ຫຼືບໍ່? ແລ້ວເຮົາຈະມີວິທີການວາງແຜນແບບໃດ ທີ່ຈະສາມາດປັ່ນຈາກງົບ 100 ໄປເປັນ 1000? ດຽວມື້ນີ້ຄິມຈະພາທຸກຄົນມາທຳຄວາມເຂົ້າໃຈນຳກັນ ສຳລັບການວາງແຜນ. ສຳລັບການວາງແຜນນີ້ ຄິມຈະຍົກອອກມາເປັນສອງແບບໃຫ້ທຸກຄົນຟັງນຳກັນ ແລະ ທຳຄວາມເຂົ້າໃຈ. ແບບທີໜຶ່ງແມ່ນຈະແນະນຳໃຫ້ວາງແຜນເກັບກຳໄລແບບ 10% ຫຼືວ່າ 20% 30% ຂອງຕົ້ນທຶນ. ແບບທີສອງແມ່ນອອກແບບສະເໝີ ແຕ່ອອກຈຳນວນໜ້ອຍ ແຕ່ວ່າເດີນໄມ້ໃຫຍ່ ແຕ່ຄວາມສ່ຽງກໍຈະສູງ, ແຕ່ວ່າເຮົາຕ້ອງເນັ້ນເນາະທຸກຄົນເນາະ, ເນັ້ນອອກອໍເດີທີ່ແມ່ນຍຳທີ່ສຸດ ແລະ ເຂົ້າຕາມແຜນ ຕາມເທັກນິກເທົ່ານັ້ນ. ດຽວມາຟັງແບບທີໜຶ່ງນຳກັນ ວ່າເຮົາຈະເກັບເທົ່າໃດ ແລ້ວຈັກມື້ຈັ່ງຈະໄດ້ກຳໄລ. ສຳລັບການເກັບກຳໄລແບບເປັນເປີເຊັນຂອງຕົ້ນທຶນແບບນີ້, ຖ້າທຸກຄົນຄິດໄລ່ເປັນລາຍເດືອນ ຫຼື ຢາກຈະຮູ້ວ່າພາຍໃນເດືອນໜຶ່ງນີ້ເຮົາຈະເຮັດໄດ້ຫຼືບໍ່, ຄິມຈະແນະນຳໃຫ້ທຸກຄົນເກັບພຽງແຕ່ 30% ຂອງຕົ້ນທຶນ. 30 ຂອງຕົ້ນທຶນນີ້ແບ່ງອອກມາວ່າພາຍໃນເດືອນໜຶ່ງ ຖ້າເຮັດໄດ້ກໍຄືຈະໄດ້ກຳໄລຮອດພັນ ໂດຍການນຳໃຊ້ທົບທຶນກັບກຳໄລ. ມື້ໜຶ່ງເນາະ ເຮົາເຂົ້າຕະຫຼາດຮອບໜຶ່ງ ຮອບດຽວໄດ້ທຸກຄົນເດີ ໄດ້ກຳໄລມາ 30 ຫຼຽນ ຫຼືວ່າ 30% ເນາະ, ບາງທີກໍປິດໄປແດ່ 30 ປາຍ ອີ່ຫຍັງປະມານນີ້, ມັນກໍບໍ່ເປະສະເໝີໄປ, ບາງທີກໍຫຼຸດລົງມາ 29 ຫຼືວ່າ 29 ຈຸດປາຍ ແບບນີ້ກໍຖືວ່າໂອເຄເນາະ, ເຖິງຈະບໍ່ໃຫ້ມັນຕົງເປະໆເລີຍ. ແລ້ວມາຄິດໄລ່ສະເລ່ຍເບິ່ງວ່າ ເອົາມາໃສ່ກັບຕົ້ນທຶນໃນມື້ຕໍ່ໄປ ຈະໄດ້ຢູ່ທີ່ 130 USDT ແລ້ວເຮົາກໍເກັບຕໍ່ອີກ 30 ຫຼຽນ ຫຼືວ່າ 30% ຂອງຕົ້ນທຶນອີກ, ເຮົາກໍຈະໄດ້ເພີ່ມຂຶ້ນມາ ບໍ່ຮອດເດືອນເລີຍທຸກຄົນ, ພຽງແຕ່ 20 ປາຍມື້ເທົ່ານັ້ນ, ທຸກຄົນກໍຈະໄດ້ກຳໄລຕາມເປົ້າຈາກ 100 ໄປເປັນ 1000. ແຕ່ໃນກໍລະນີທີ່ທຸກຄົນບໍ່ມີເວລາທີ່ຈະເກັບຮອດເດືອນ, ໃຫ້ທຸກຄົນນັບເປັນຮອບທີ່ຈະເຂົ້າຕະຫຼາດ, ແຕ່ບໍ່ຕ້ອງເສຍໄດ໋ລະ. ແຕ່ຢ່າໃຫ້ເສຍເນາະທຸກຄົນເນາະ, ເວົ້າແບບນີ້ເລີຍ, ເພາະວ່າການເຂົ້າຕະຫຼາດຮອບໜຶ່ງນີ້ກະເກັບກຳໄລຕາມເປົ້າແລ້ວກະຢຸດ, ຖ້າວ່າເຂົ້າດົນເກີນໄປກໍອາດຈະເສຍໄດ້. ແຕ່ຖ້າທຸກຄົນຢາກມີກຳໄລທີ່ແນ່ນອນ, ທຸກຄົນກໍຕ້ອງເຮັດຕາມແຜນທີ່ຕົວເອງວາງໄວ້. ແຜນແບບນີ້ຄືເຂົ້າບາງອໍເດີ, ແຕ່ມື້ໜຶ່ງເຮົານັບເອົາເລີຍວ່າເຮົາຈະເຂົ້າຈັກເທື່ອ. ຖ້າເຮົາເຂົ້າປະມານຫ້າເທື່ອ, ຫ້າຄັ້ງເນາະ ຕໍ່ມື້, ເວົ້າງ່າຍໆຊະ, ທຸກຄົນກໍຈະໄດ້ກຳໄລມາເລີຍຫ້າຄັ້ງ. ຄືທຸກຄົນຄິດເບິ່ງກຳໄລ 30% ຫຼືວ່າ 30 ຫຼຽນ, ທຸກຄົນກໍຈະໄດ້ມາປະມານເກືອບ 100 ປາຍ, 100 ປາຍເລີຍ. 100 ປາຍ ເກືອບວ່າເກືອບ 150 ເນາະທຸກຄົນເນາະ. ທຸກຄົນຕ້ອງໄລ່ສະເລ່ຍແບບນີ້ ແລ້ວທຸກຄົນມາຄິດເບິ່ງວ່າ ຖ້າພາຍໃນ 5 ມື້ ຫຼືວ່າອາທິດໜຶ່ງ ຖ້າເຮົາຈະເກັບເປັນຄັ້ງເນາະ, ເກັບເປັນຄັ້ງ ມື້ໜຶ່ງເຂົ້າຕະຫຼາດສາມຮອບ ເກັບກຳໄລ 30% ກະຈະໄດ້ໄວເນາະທຸກຄົນເນາະ, ກະຈະໄດ້ໄວ ປັ່ນຮອດໄວ, ແຕ່ກະຕ້ອງບໍລິຫານຄວາມສ່ຽງຂອງຕົວເອງໃຫ້ໄດ້. ແລ້ວແບບທີສອງ ແບບທີສອງ ເນັ້ນອໍເດີທີ່ໝັ້ນໃຈ, ອອກອໍເດີໃຫຍ່ໄດ້. ຖ້າທຸກຄົນມີຕົ້ນທຶນຢູ່ 100 ຫຼຽນ, ແບ່ງອອກມາເປັນສາມພອດ, ສາມອໍເດີໃຫຍ່ໆທີ່ຈະອອກ, ແຕ່ເນັ້ນອອກອໍເດີທີ່ໝັ້ນໃຈ ແລະ ຕົງກັບເທັກນິກທີ່ຕົວເອງໃຊ້. ເອົາເວົ້າງ່າຍໆຊະ, ເອົາເປີເຊັນທີ່ສູງທີ່ສຸດ, ບໍ່ໃຫ້ເປີເຊັນຕ່ຳ ແລະ ບໍ່ໃຫ້ຄາດຄະເນເລີຍ, ກໍຄືຫຼິ້ນຢູ່ໃນຊ່ວງຕະຫຼາດນິ່ງ, ຕະຫຼາດງາມ, ອັດຕາການຊະນະສູງ. ອອກໄປແລ້ວປຶບ ມັນຕ້ອງວິນ, ຖ້າພາດກໍຄືຈົບ. ອັນນີ້ຄືຈະອອກແຕ່ຈຸດທີ່ຕົວເອງໝັ້ນໃຈເທົ່ານັ້ນ. ສະນັ້ນ ການນຳໃຊ້ເທັກນິກກໍຈຳເປັນ. ເຮົາຕ້ອງເລືອກເທັກນິກໃດເທັກນິກໜຶ່ງທີ່ມີອັດຕາການຊະນະສູງ ເພື່ອຈະມາເຂົ້າຕະຫຼາດໃນຈຸດນີ້. ເຂົ້າຕາມແຜນ, ຕາມແນວໂນ້ມຕະຫຼາດວ່າຕະຫຼາດໃນຈຸດນີ້ນະ ມັນງາມແທ້ບໍ່? ມັນສາມາດສ້າງກຳໄລໄດ້ແທ້ບໍ່? ຫຼືຈະເຂົ້າຊ່ວງເທຣນຕະຫຼາດສະຫຼັບ, ເຂົ້າໄປສາມອໍເດີ, ວິນມາສາມອໍເດີ, ທຸກຄົນກໍໄດ້ກຳໄລງາມແລ້ວ. ແລ້ວພາຍໃນ 2 ມື້ເທົ່ານັ້ນ, ທຸກຄົນກໍສາມາດປັ່ນໄດ້ພາຍໃນ 1000 ຫຼຽນ. ຖ້າເວົ້າໃນນາມຄົນທີ່ແບບ ໂອ້ ຍອມຮັບຄວາມສ່ຽງໄດ້ຫຼາຍ ແຕ່ມີງົບໜ້ອຍ ແຕ່ວ່າຊຳນານກັບຕະຫຼາດ ເຂົາເຈົ້າຈະບໍ່ເຂົ້າອໍເດີດົນ ເຂົາເຈົ້າຈະອອກພຽງແຕ່ໜຶ່ງອໍເດີ ສອງອໍເດີ ສາມອໍເດີ ແຕ່ກໍຈະສ່ຽງແດ່ ເພາະວ່າເປັນການ all in ຫຼືວ່າການອອກອໍເດີໄມ້ໃຫຍ່. ງົບ 100 ຫຼຽນອອກໄປສາມອໍເດີນີ້ ອໍເດີລະ 30 ຫຼຽນ ຖ້າວິນມາກໍຈະໄດ້ກຳໄລມາ 20 ປາຍຫຼຽນ. ອັນນີ້ແຫຼະທຸກຄົນ ກໍຄືຈະເປັນຈຸດທີ່ຫາເງິນງ່າຍ. ບາງຄົນນີ້ all in ໄປເລີຍ ກໍໄດ້ກຳໄລທົບກັນມາ ກໍຄືທົບທັງຕົ້ນທຶນ ແລ້ວກໍທົບທັງກຳໄລ ບວກກັນໄປ ບວກກັນໄປ ແຕ່ລະມື້ເຮົາກໍສາມາດປັ່ນໄດ້ແລ້ວ. ສຳລັບໃຜທີ່ມັກວິທີໃດກໍເລືອກໃຊ້ວິທີນັ້ນ ແຕ່ຢ່າລືມວ່າການລົງທຶນເນາະ ທຸກຄົນເນາະ ການເທຣດມັນກໍມີຄວາມສ່ຽງ. ແນະນຳໃຫ້ທຸກຄົນສຶກສາດີໆ ກ່ອນທີ່ຈະເຂົ້າມາລົງທຶນສະເໝີ.